ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂັ້ນເມືອງ ແລະ ມອບຮັບໜ້າທີ່ຮັກສາການເຈົ້າເມືອງທ່າພະບາດ ໄດ້ຈັດຂຶ້ນໃນວັນທີ 7 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງທ່າພະບາດ ໂດຍການເປັນປະທານຂອງທ່ານ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີທ່ານ ສົມສົດ ແສງອາພອນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງທ່າພະບາດຜູ້ເກົ່າ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານຫຼັກແຫຼ່ງນາຍບ້ານເຂົ້າຮ່ວມ. ໃນພິທີ ທ່ານ ຄຳປຸນ ສີຫາລາດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະບັບເລກທີ 179/ຄບສ ລົງວັນທີ 17 ມີນາ 2025 ວ່າດ້ວຍການແຕ່ງຕັ້ງຮັກສາການເຈົ້າເມືອງ ແລະ ຮອງເຈົ້າເມືອງ, ຕົກລົງເຫັນດີແຕ່ງຕັ້ງທ່ານ ສະຫວັນເພັດ ຈັນທະວົງສາ ເປັນຜູ້ຮັກສາການເຈົ້າເມືອງທ່າພະບາດຜູ້ໃໝ່ ແລະ ແຕ່ງຕັ້ງທ່ານ ກອນ ຫຼວງພິທັກ ເປັນຮັກສາການຮອງເຈົ້າເມືອງທ່າພະບາດ, ພ້ອມທັງໄດ້ມີການເຊັນບົດບັນທຶກ ແລະ ມອບຮັບໜ້າທີ່ຮັກສາການເຈົ້າເມືອງ ລະຫວ່າງທ່ານ ສົມສົດ ແສງອາພອນ ເຈົ້າເມືອງທ່າພະບາດຜູ້ເກົ່າ ແລະ ທ່ານ ສະຫວັນເພັດ ຈັນທະວົງສາ ຮັກສາການເຈົ້າເມືອງທ່າພະບາດຜູ້ໃໝ່ຢ່າງເປັນທາງການ. ໃນຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຂອງທ່ານ ບຸນຊົງ ເພັດຈະເລີນ ເຊິ່ງທ່ານໄດ້ຍົກໃຫ້ເຫັນຫຼາຍບັນຫາ ເປັນຕົ້ນແມ່ນ ສິດພາລະບົດບາດໜ້າທີ່ພະນັກງານນຳພາຄຸ້ມຄອງຂັ້ນເມືອງໃນໄລຍະໃໝ່ ແລະ ໄດ້ເນັ້ນໜັກບາງບັນຫາຕື່ມຕໍ່ກັບຜູ້ທີ່ໄດ້ຮັບໜ້າທີ່ໃໝ່, ຈຶ່ງໄດ້ຕັ້ງໜ້າເພີ່ມທະວີເປັນແບບຢ່າງນຳໜ້າຢ່າງຮອບດ້ານ, ເຕົ້າໂຮມຄວາມສາມັກຄີບົນພື້ນຖານຄວາມເປັນເອກະພາບ ຕາມແນວທາງຂອງພັກລັດ, ເອົາໃຈໃສ່ສືບຕໍ່ນຳພາຊີ້ນຳປະຕິບັດໜ້າທີ່ການເມືອງ, ສະເພາະກໍຄືສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງວັງອອກໃຫ້ບັນລຸຕາມແຜນການທີ່ວາງໄວ້.